ພິທີເປີດການນຳໃຊ້ຢ່າງເປັນທາງການໂຮງໝໍສາກົນຄຳມ່ວນ ແລະ ນັບຕັ້ງແຕ່ມື້ເປີດຫາວັນທີ 30 ກໍລະກົດ 2025 ຄ່າກວດສຸຂະພາບປະຈຳປີມີສ່ວນຫຼຸດ 30% ແລະ ຄ່າປິ່ນປົວແມ່ນມີສ່ວນຫຼຸດ 10%. ພິທີຈັດຂຶ້ນໃນວັນທີ 15 ພຶດສະພາ 2025 ໃຫ້ກຽດເຂົ້າຮ່ວມໂດຍທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີບັນດາທ່ານການນຳຂອງແຂວງ, ການນຳເມືອງ, ພ້ອມດ້ວຍຄະນະອຳນວຍການ, ພະນັກງານແພດໝໍທີ່ກ່ຽວຂ້ອງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ອາທັງ ຈິງປິງ ໃນນາມຜູ້ລົງທຶນກໍ່ສ້າງໂຮງໝໍສາກົນຄຳມ່ວນ ໄດ້ລາຍງານໃຫ້ຮູ້ວ່າ ໂຮງໝໍສາກົນຄຳມ່ວນ ແມ່ນໂຮງໝໍຂອງກຸ່ມທຸລະກິດຊາວຈີນ ທີ່ດຳເນີນກິດຈະການຢູ່ປະເທດລາວຕາມໂຄງການໜຶ່ງແລວໜຶ່ງເສັ້ນທາງ, ຕັ້ງຢູ່ບ້ານສີວິໄລ ເມືອງທ່າແຂກ ແຂວງຄຳມ່ວນ, ກວມເອົາເນື້ອທີ່ 20,000 ຕາແມັດ, ດ້ວຍເງິນລົງທຶນ 10 ລ້ານໂດລາສະຫະລັດ. ເປັນອາຄານຫ້າຊັ້ນ, ມີ 100 ຕຽງ, ມີພະນັກງານທັງໝົດ 120 ຄົນ. ໃນນີ້ ພະນັກງານຈາກ ສປ ຈີນ 12 ຄົນ, ປະກອບມີພະແນກພາຍໃນ, ພະແນກພາຍນອກ, ພະແນກກະດູກ, ພະແນກປະສູດ ແລະ ພະຍາດຍິງ, ໃຫ້ຄຳປຶກສາຜູ້ທີ່ມີລູກຍາກ ແລະ ພະແນກແພດພື້ນເມືອງຈີນ, ພະແນກຜ່າຕັດ ແລະ ອື່ນໆ. ໂອກາດດັ່ງກ່າວນີ້, ທ່ານລັດຖະມົນຕີກະຊວງສາທາລະນະສຸກ ຍັງໄດ້ກ່າວມີຄຳເຫັນ ແລະ ສະແດງຄວາມຊົມເຊີຍມາຍັງຜູ້ລົງທຶນໂຮງໝໍແຫ່ງນີ້, ມີສິ່ງອຳນວຍຄວາມສະດວກໃນການຮັກສາສຸຂະພາບຄົບວົງຈອນ, ມີເຄື່ອງມືອຸປະກອນການແພດທີ່ທັນສະໄໝ, ມີແພດໝໍພະຍາບານມີຄວາມຊຳນານ, ດ້ານອາຄານສະຖານທີ່ອອກແບບກໍ່ສ້າງໄດ້ມາດຕະຖານດີສົມຄວນ, ເປັນໂຮງໝໍເອກະຊົນແຫ່ງທຳອິດແຫ່ງດຽວໃນແຂວງຄຳມ່ວນ, ສ້າງຂຶ້ນເພື່ອເປັນທາງເລືອກໜຶ່ງທີ່ສຳຄັນໃຫ້ຜູ້ທີ່ມາໃຊ້ບໍລິການ, ໂດຍສະເພາະແມ່ນພໍ່ແມ່ປະຊາຊົນທຸກຊັ້ນຄົນໃນສັງຄົມ ແລະ ບັນດາແຂວງໃກ້ຄຽງ ໄດ້ມີທາງເລືອກເຂົ້າເຖິງການບໍລິການທີ່ມີຄຸນນະພາບ. ຫວັງຢ່າງຍິ່ງວ່າ ພາຍຫຼັງທີ່ເປີດນຳໃຊ້ແລ້ວ, ໂຮງໝໍແຫ່ງນີ້ຈະສືບຕໍ່ພັດທະນາດ້ານວິຊາການ ແລະ ບໍລິການເຮັດໃຫ້ຄົນເຈັບປອດໄພ, ຫາຍດີຈາກການເຈັບເປັນ ແລະ ມີການຮ່ວມມືກັບພາກລັດທີ່ກ່ຽວຂ້ອງ ເພື່ອສົມທົບກັນແລກປ່ຽນບົດຮຽນ, ປະສົບການ, ບໍລິການວິຊາການບໍລິຫານໂຮງໝໍຢ່າງຮອບດ້ານ, ສ້າງຄວາມເຂັ້ມແຂງທາງດ້ານວິຊາການຮ່ວມກັນ. ຄຽງຄູ່ກັນນັ້ນ, ທາງດ້ານຄ່າບໍລິການໃຫ້ສົມເຫດສົມຜົນ ແລະ ເປັນທຳ. ພ້ອມນີ້, ທ່ານລັດຖະມົນຕີກະຊວງສາທາລະນະສຸກ, ທ່ານເຈົ້າແຂວງຄຳມ່ວນ ແລະ ບັນດາການນຳຂອງແຂວງໄດ້ຮ່ວມກັນຕັດແຖບຜ້າ ເພື່ອຄວາມເປັນສິລິມຸງຄຸນໃນການເປີດນຳໃຊ້ຢ່າງເປັນທາງການ.